ຖືວ່າເປັນເຈົ້າໄດ້ຮັບວາລະໜ້າທີ່ຈາກພໍ່ແມ່ຄູບາອາຈານ ໂດຍ ມາເປັນໂຄສົກເນາະ ຫຼືວ່າເປັນພິທີກອນ ເປັນໂຄສົກຊ່ອຍງານໃນງານບຸນນະມັດສະການ ຫຼືວ່າງານບຸນຍົກຍອດເສົາຟ້າເນາະ ໂດຍ ບຸນບັ້ງໄຟເນາະ. ມື້ນີ້ແມ່ນຍົກຍອດເສົາຟ້າເນາະ ມື້ 14 ຄ່ຳ ມື້ 15 ຄ່ຳແມ່ນບຸນບັ້ງໄຟ ກໍຖືວ່າມື້ອື່ນເນາະພີ່ນ້ອງ. ຖ້າຜູ້ໃດບໍ່ທັນມາກໍເຊື້ອເຊີນມາຮ່ວມ ມາມ່ວນມາຊື່ນນຳກັນ ມາອຸໂມທະນາບຸນນຳກັນເນາະ ເພື່ອຈະໄດ້ສ້າງອົງພະທາດໃຫ້ສຳເລັດໃນໄວເນາະ. ຂໍເຊີນ ຂໍສະບາຍດີ. ຂອບໃຈ. ອັນນີ້ກໍຖືວ່າເປັນອັນ ກໍຖືວ່າຄະນະສົງພີ່ນ້ອງ ເຈົ້າເມືອງເນາະ ທາງດ້ານຄະນະສົງເກົ່າເນາະ ເພິ່ນເປັນ ຖ້າເວົ້າພາສາໄທກໍຄືຄະນະອຳເພີນະພີ່ນ້ອງ. ຂໍຂອບໃຈຫຼາຍໆ. ໃຫ້ຄະນະກຳມະການວ່າ ໂອ້ ເພື່ອຊິລົງຮອດລຸ່ມ ເພື່ອນີ້ກໍຊິໄປຈັ່ງໃດບັດນີ້. ດ້ານນີ້ພະສົງຖືວ່າເຂົ້າຮ່ວມພິທີນີ້ຫຼາຍຮູບພີ່ນ້ອງ ຫຼາຍອົງເນາະ. ນີ້ຄືເຈົ້າທ່ານໃຫຍ່ຂອງພວກເຮົາເນາະ. ຂໍໃຫ້ໂຊກໃຫ້ໝານເດີ ແມ່ອອກເດີ ຫຼືວ່າເຈົ້າຄະນະອຳເພີ ຫຼືວ່າເຈົ້າເມືອງທາງດ້ານຝ່າຍສົງພີ່ນ້ອງ ຂອງເມືອງຊົນນະບູລີ ແຂວງສະຫວັນນະເຂດເນາະ. ອັນນີ້ຮັກເສຍທີ ແຕ່ເຄື່ອງສຽງບໍ່ຢາກດັງປານໃດ. ຢ່າໃຫ້ພໍ່ເວທີ Aggappatto pamodati. Sunakkhattaṃ sumaṅgalaṃ supabhātaṃ suhuṭṭhitaṃ sukhaṇo sumuhutto ca suyiṭṭhaṃ brahmacārisu. Padakkhiṇaṃ kāyakammaṃ vācākammaṃ padakkhiṇaṃ padakkhiṇaṃ manokammaṃ paṇidhī te padakkhiṇā padakkhiṇāni katvāna labhantatthe padakkhiṇe. ສາທຸ. ຫຼາຍຄົນຈັບມັນເກັ່ງໄດ້ເຊື່ອ ມັນກໍແມ່ນທຳມະດາ ເປັນສີຂາວນະຄັບ. ແມ່ນເຊື່ອເອົານີ້ ນາງຫຼອຍ ເຖົ້າພັນລາ ນາງຕິຕິ ຂອງຄະນະເນາະ ອັນດັບທີຫ້າ ອັນດັບທີຫົກທີ່ໄດ້ຂຶ້ນໄປກໍຄືທາງອະນຸໂມທະນາ. ໂອ້ຍ ເງິນລົງມາແລ້ວພີ່ນ້ອງ. ໂອ້ໂຫ ພີ່ນ້ອງ ໂອ້ ປິວຫວັງເລີຍ. ແຕ່ວ່າມີຊາວບ້ານມາເກັບຫຼາຍຄົນພີ່ນ້ອງ ຢ້ານເຂົາເຈົ້າສະ. ໂອ້ຍ ຢູ່ບໍ່ເຖິງລົມ ໂອ້ຍ ພຸ້ນ ພຸ້ນ ໄປເອົາກັນ ຫົວໃໝ່ແລ້ວພີ່ນ້ອງນີ້. ໂອ້ຍ ໂອ້ຍ ຫົວໃໝ່. ມັນມີນ້ອງໆຫຼາຍຄົນພີ່ນ້ອງ ຊາວບ້ານເນາະ ມາເກັບເງິນພີ່ນ້ອງ. ວ່າເຂົາເຈົ້າຊິໂປຍເງິນລົງມາຈາກເທິງເຈດີເນາະ. ຕອນນີ້ກໍຫຼາຍຜູ້ຫຼາຍຄົນ ແຕ່ວ່າຫຼາຍຮ້ອຍຊີວິດພີ່ນ້ອງ ຖືວ່ານັບວ່າພັນຄົນກໍວ່າໄດ້ເນາະ. ອັນທີ 11 ແລ້ວພີ່ນ້ອງ ໂຕນີ້ເນາະ ຖືວ່າຍັງອັນດຽວ. ອ້າວ ຮອບສຸດທ້າຍພີ່ນ້ອງ ຕອນນີ້ເນາະ. ສາທຸ. ກໍຢຽບແຂ້ງຫັກເດ້. ຢຽບກໍຄືນ. ກຽມຮັບເງິນພີ່ນ້ອງ ກຳລັງຊິໂປຍເງິນລົງມາຈາກຂ້າງບົນເນາະ ຫຼືວ່າຈາກເທິງເຈດີພີ່ນ້ອງ. ມີຊາວບ້ານຫຼາຍຜູ້ຫຼາຍຄົນມາຄືເກົ່າເນາະ. ເຂົາເຈົ້າອາດຈະເຊື່ອກັນວ່າ ຖ້າໄດ້ເງິນຕົວນີ້ມາແລ້ວ ມັນຊິເຮັດໃຫ້ຊີວິດດີຂຶ້ນບໍ່ພີ່ນ້ອງ ອີງຕາມຄວາມເຊື່ອເນາະ. ບາງຄົນກໍວ່າເປັນເງິນຄ້ຳເງິນຄູນເນາະ ທີ່ເຂົາເຈົ້າໄດ້ສູດໄດ້ສອຍມາເນາະ. ເພາະໂອກາດແບບນີ້ກໍບໍ່ຄ່ອຍມີພີ່ນ້ອງ ນານໆມີເທື່ອໜຶ່ງເນາະ ເພາະວ່າບໍ່ໄດ້ຈັດຂຶ້ນງ່າຍໆ ເພາະວ່າມັນຕ້ອງໃຊ້ທຶນກໍ່ສ້າງ ເຮັດດອກເຈດີມັນແພງພີ່ນ້ອງ ໃຊ້ເງິນຈຳນວນຫຼາຍເນາະ. ໂອ້ ທ່າແລ້ວເນາະ ໂອ້ ທ່າແລ້ວ. ໂອ້ຍ ລົງໄປບໍ່ທົ່ງຫາລົດ. ໂອ້ຍ ໄປເອົາຢູ່ຕີນຊິມພຸ້ນແຫຼະນີ້ຮະ. ແມ່ນແລ້ວ ມັນປິວໄປໄກເດ້ ມັນສູງນະ. ແມ່ກໍໄດ້ແມ່ບ້ານ. ເຂົາເຈົ້າເຊື່ອກັນພີ່ນ້ອງວ່າ ຖ້າໄດ້ເງິນຕົວນີ້ມາເນາະ ຖ້າວ່າໄປຫາເງິນຫາຄຳມາກະ ມັນຊິໄດ້ເງິນໄດ້ຄຳຫັ້ນນະພີ່ນ້ອງ. ຖ້າໄປທຳງານຄ້າຂາຍກະຊິລ່ຳລື່ນດີເນາະ. ບໍ່ຢາກໄດ້ຫຼາຍພີ່ນ້ອງ ຂໍເປັນໃບດຽວກໍພໍເນາະ ຖືວ່າເປັນມົງຄົນສຳລັບຄອບຄົວ. ອັນນີ້ກໍຖືວ່າເປັນຄວາມເຊື່ອເນາະພີ່ນ້ອງ ຕ້ອງຢ້ຳອີກເທື່ອໜຶ່ງວ່າເປັນຄວາມເຊື່ອ. າໄປຊື້ເລກຊື້ເບີເດີພີ່ນ້ອງ. ເດີ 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 ເອົາ. ລົງແລ້ວພີ່ນ້ອງ. ເອົາ ບໍ່ທັນໄດ້ຍາກກັນແລ້ວ. ເອົາ ໄປແລ້ວ ໄປແລ້ວ ໄປແລ້ວ. ກ້ອງອາລິສາເດ້ ຈັກໜ້ອຍແນມນ້ຳເງິນເນາະພີ່ນ້ອງ ເພາະວ່າໄລ່ນ້ຳເງິນເຂົາກໍເລີຍສາຍແດ່ໜ້ອຍໜຶ່ງເນາະ. ອ້າວ ເປັນຈັ່ງໃດກໍ ສານແລ້ວເດ້ພີ່ນ້ອງ ສານແລ້ວ ລູກຄ້າຫຼັງເຕັນເນາະ. ຍັງຫຼາຍໃບຢູ່ເດີທຸກຄົນ ຍັງເຕັມຢູ່ເທິງໆເນາະ. ໄປແລ້ວພີ່ນ້ອງ ໄປແລ້ວ ໂອ້ຍ. ຍັງຄ້າງຢູ່ສອງສາມໃບຢູ່ເທິງ. ຍັງຍາດກັນຢູ່ພີ່ນ້ອງເນາະ ຂອງຄ້າງຢູ່ເທິງເດ້. ຍັງຍາດເງິນກັນຢູ່ເນາະພີ່ນ້ອງ ຍັງຍາດກັນຢູ່ ຖືວ່າມັນຄ້າງແຖວຕົ້ນໄມ້ ຫຼືວ່າຕາມຫຼັງເຕັນນີ້ ເຂົາເຈົ້າກໍຊິສັ່ນເອົາເນາະພີ່ນ້ອງເນາະ ສັ່ນ ຫຼືວ່າເຂຍ່າ ເຂຍ່າໃຫ້ມັນຫຼົ່ນລົງມາ ແລ້ວກໍຍາດກັນອີກເທື່ອໜຶ່ງເນາະ. ເພາະວ່າໃຜກໍຢາກໄດ້ນະ ໃຜກໍຢາກໄດ້ ບໍ່ແມ່ນວ່າຢາກໄດ້ອີ່ຫຍັງດອກພີ່ນ້ອງ ເຂົາເຈົ້າເຊື່ອວ່າມັນເປັນມົງຄົນ ໃຫ້ຊີວິດລາບລື່ນນະ. ກໍຖືວ່າຍັງຢູ່ພີ່ນ້ອງ ຍັງຢູ່ເນາະ. ໂອ້ຍ ໄດ້ລົງມາແລ້ວນີ້ ຮອບສຸດທ້າຍເນາະຕອນນີ້ ຍາດກັນໃໝ່. ເອົ້າ ໝົດແລ້ວພີ່ນ້ອງ ໝົດແລ້ວເນາະ. ຖືວ່າໝົດແລ້ວພີ່ນ້ອງ ຕອນນີ້ໜ້າຈະໝົດເນາະ. ມານບໍ່ ມານບໍ່? ມາຫຼາຍໆເດີ ໄປດຽວກໍພໍແລ້ວ. ໂອ້.